ແລ້ວມາແລ້ວ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ. ເພາະວ່າມື້ວານນີ້ວ່າເຈັບທ້ອງ ແຕ່ມື້ວານນີ້ພີ່ນ້ອງເອີຍ ຈີນ່າ ເພາະວ່າເປັນໄສ້ຕິ່ງ ໄປຫາໝໍຢູ່ເຂມມະລາດ. ເມື່ອຍເດ້ ນ້ອຍໆກໍເປັນໄສ້ຕິ່ງ ອ່າງທາງໃຈ. ແລ້ວເຂົາບໍ່ຜ່າໃຫ້ບໍ່ ຢູ່ຜູ້ ຄືແນວໃດ? ເພາະວ່າເອົາໄປເຂມມະລາດ ໄປຫາໝໍລີດມື້ເຊົ້ານີ້ພີ່ນ້ອງເອີຍ. ຂັບໄປກັບແມ່ເພິ່ນກັບອັນນີ້. ຮະ? ເຂົ້າໂຮງບານ. ໂອ້ ແມ່ນກະເດັກນ້ອຍມາຜ່າມາເພີຢູ່ເພື່ອເສຍນະ. ໂອ້ຍ ຈະແມ່ນໃຫ້ເປັນແຕ່ເດັກແຕ່ນ້ອຍແຕ່ໜຸ່ມ. ເມື່ອຍເດ້ ຈົນຈ່ອຍກອກໆ ໃຫ້ຄົນຈົນມັນບໍ່ມີແຮງແຫຼະ. ເຈັບທ້ອງຕັ້ງແຕ່ມື້ວານນີ້. ຂ້ອຍນຶກວ່າເຈັບທ້ອງບິດທ້ອງຜູກທຳມະດາ. ຈະແມ່ນໃຫ້ເປັນນ້ອຍໆກໍໄດ້. ເມື່ອຍນຳຄວາມເຈັບຄວາມເປັນ ບໍ່ໄດ້ຕິເຖົ້າຕິແກ່ ບໍ່ໄດ້ຕິໜຸ່ມຕິນ້ອຍ. ມື້ນີ້ກໍຊິບໍ່ໄດ້ໄປໃສພີ່ນ້ອງ ຄິດວ່າບ່າວສຸກກັບອຳມາລາເພິ່ນຊິມາຫຼິ້ນນຳນີ້ ກໍເບິ່ງໝູ ສີດແຕ່ຢາໃຫ້ໝູນີ້ຄ່ະ. ປ້ຳແຕ່ໝູ ສີດຢາ ອີ່ຫຍັງອີກແຫຼະ. ອີ່ຫຍັງຊະມາຂວາງແທ້ບໍ? ສູຄືມາຂວາງແທ້ ກິນຮອດໄກ່ນ້ອຍ ອັນເປັດກໍໄດ້. ມັນເປັດຫຼືມັນເປັນປອບດຽວນີ້ນະ ຮະ? ໄປເອົາໄກ່ນ້ອຍໃນໃສມາກິນ? ຂວາງອີ່ຫຼີເນາະ ເປັດນີ້ກໍໄດ້. ບັດເກືອເຂົ້າ ມຶງເປັນຫຍັງມຶງຈັ່ງບໍ່ກິນ? ໝູກໍເປັນໄຂ້ສອງໂຕ ສາມໂຕ ສອງໂຕ ສີດຢາ. ລຸກແລ່ນແລ້ວບໍ? ໄອກໍເພາະໄອ. ອັນໂຕເປັນກໍຕັ້ງໂຕເປັນອີ່ຫຼີໄດ໋ ໝູນີ້ກໍໄດ້. ຕຸງນ້ອຍ ເມື່ອໄດ້ຖ້າລໍໜ້າມາຊະກ່ອນພີ່ນ້ອງເອີຍ. ກຳລັງຂຶ້ນເຮືອມາວ່າຊັ້ນ. ລຳບາກກໍໄດ້ ຄັນໃຫ້ເດັກນ້ອຍເປັນ ຜູ້ໃຫຍ່ກໍຍັງວ່າ ຍັງມີຄວາມອົດທົນກວ່າກັນເດ້ ເດັກນ້ອຍນີ້ ມັນໄຫ້ມັນຮ້ອງນີ້ ຍັງຊິໄປຜ່າອີກໃສ່ຕິ່ງ. ຄັນຜູ້ໃຫຍ່ຍັງວ່າບລັອກຫຼັງບລັອກເລິງບໍ ຄືແນວໃດ ໃສ່ຢາສະຫຼົບບໍ? ໂອ້ຍ ງ່າຍເດ້ ຂຶ້ນງໍເດ້. ໂອ້ຍ ມັນເປັນການເດີນທາງອີກ ເພື່ອຊິອັນນັ້ນ ເນາະສູ ຄັນຜ່າໃນປາກຊ່ອງຊິນັ້ນບໍ່ບັດນີ້? ເມື່ອຍເດ້ພີ່ນ້ອງເອີຍ. ອີກຢ່າງກໍເດັກນ້ອຍນີ້ແລ້ວ. ເຂົາບໍ່ໄດ້ໃຫ້ຢາ. ຈັກຮອດໃສແຫຼະ. ມັນນີ້ແຫຼະ ຄືນຳອັນເດັກນ້ອຍນີ້ແຫຼະພີ່ນ້ອງເອີຍ ບໍ່ໄດ້ຮອດ 4 ປີຊ້ຳ ຜ່າ ຄັນແບບເຂົາຊິໃສ່ຢາສະຫຼົບ ຫຼືແນວໃດ. ແຕ່ແນວ ຈະແມ່ນເດ້. ຂຶ້ນເລີຍໂລດ ຟ້າວ ໝໍເຂົາວ່າໃຫ້ຜ່າດ່ວນນີ້ນະພີ່ນ້ອງເອີຍ. ແລ້ວຈັ່ງໃດກໍຊິໄດ້ນຳຂຶ້ນນຳຫຼັງນີ້ນະ ໄດ້ຂີ່ລົດຈັກແລ້ວຂຶ້ນ. ຊິໄດ້ຂຶ້ນໄປລັດຢູ່ປາກຊ່ອງຊະກ່ອນພີ່ນ້ອງເອີຍ ວ່າຊິໄດ້ຜ່າຢູ່ປາກຊ່ອງ ຫຼືວ່າຊິໄດ້ຂຶ້ນສະຫວັນ ເບິ່ງຈັ່ງໃດ ເບິ່ງສະຖານະການ ຄັນລັດກໍຊິໄດ້ຕາມຂຶ້ນ ຂີ່ລົດຈັກຂຶ້ນໄປລັດຢູ່ປາກຊ່ອງຊະກ່ອນ. ອັນນີ້ຢູ່ໂຮງໝໍແລ້ວພີ່ນ້ອງເອີຍ ຫຼານກໍຍັງ ເພິ່ນໝໍຍັງເອົາໄປກວດຄືນຢູ່ ຍັງເອົາໄປເອັກເບິ່ງຢູ່ ຄັນວ່າຈັ່ງໃດກໍຊິໄດ້ເອົາຂຶ້ນໄປຕິດຕາມຢູ່ສະຫວັນພີ່ນ້ອງ ກັບຫຼານ ຈີນ່ານ້ອຍເມື່ອຍແລ້ວ. ໝໍວ່າແນວໃດ? ໝໍວ່າໃສ່ຕິ່ງ ບໍ່ທັນວ່າ ລຳໄສ້ ລົມ ອີຫຼ້າເມື່ອຍບໍ່? ມັນຖ່າຍຍາກໄດ໋ແມ່ນບໍ່? ອັນນີ້ກໍໃສ່ຕິ່ງ ມັນຕຶງຊື່ໆ ມັນຄີງ ເຂົາກໍວ່າຖ່າຍ ມີແຕ່ໃສ່ຢາ ມັນຫຍຸ້ງ. ຈີນ່າ ຫຼາຍເມື່ອຍບໍ່? ຮະ? ໂອ້ຍ ເມືອຊະ ມາຕິດຕາມເບິ່ງຢູ່ເຮືອນ ໝໍເອັກຊະເຣເບິ່ງກໍວ່າບໍ່ແມ່ນໄສ້ຕິ່ງພີ່ນ້ອງເອີຍ ມັນລຳໄສ້ ລຳໄສ້ມັນອັນນະ ໄປ ໄປເອັກ ໃຫ້ໝໍເພິ່ນເອັກໃຫ້ແລ້ວ ມີແຕ່ມາຕິດຕາມອາການພີ່ນ້ອງ ເພິ່ນວ່າບໍ່ໄດ້ມີ ວ່າໄດ້ເປັນໄສ້ຕິ່ງ ມີແຕ່ວ່າລຳໄສ້ວ່າຊັ້ນ ມັນຖ່າຍ ມັນທ້ອງຜູກ ມັນນັ້ນບໍ່ອອກ. ແຕ່ວ່າໄປໄທນະ ເພິ່ນບໍ່ໄດ້ກວດໃຫ້ບໍ່ ຫຼືແນວໃດ? ກວດ ເພິ່ນກໍວ່າໄສ້ຕຶງ ເພິ່ນວ່າໄສ້ຕິ່ງ. ໄສ້ຕຶງ ໄສ້ຕຶງ ອໍ ໄດ້ຍິນບໍ່ຖືກ ໄດ້ຍິນວ່າໄສ້ຕິ່ງ ໄດ້ຍິນວ່າໃຫ້ຜ່າດ່ວນ. ນັ້ນແລ້ວມັນຕຶງ ຄັນຜ່າກໍຕ້ອງເອົາຂຶ້ນໄປໂຮງໝໍໃຫຍ່. ໂອ້ຍ ນ້ອຍໆກໍຈະແມ່ນໃຫ້ເປັນເດ້. ເຈັບບໍ່ຫຼາຍ? ຫຶ? ຈີນ່າເຈັບບໍ່? ເຈັບຢູ່ບໍ່? ອີຫຼ້າເຈັບບໍ່? ຈົນຫຼານເດ້ພີ່ນ້ອງເອີຍ. ໂອ້ຍ ຮ້ອນ ຮ້ອນ ຮ້ອນ. ຊິກິນຫຍັງ ລາວຈະຫາກິນນ້ຳອັນນີ້ເລີຍເດີ ມັນເຈັບທ້ອງເດີ. ໂອ້ຍ ຮ້ອນເດ້. ແລ້ວເຈົ້າ ເຈົ້າຕ້ອງກິນເຂົ້າ ເຈົ້າກິນເຂົ້າ ເຈົ້າຢ່າຫາກິນອັນນັ້ນຫຼາຍ. ໄປເຂົ້າເຮືອນໄປ ໄປ ມັນຮ້ອນນີ້ເນາະ. ໜ້າຊິດຈະລອດຢູ່ ຢາກກິນຫຼາຍນ້ຳອັນນີ້ນະ. ເມື່ອຍນຳເດ້ ຄັນເປັນແຫຼະ. ບັດຢູ່ຝັ່ງໄທເຂົາຄືວ່າເປັນໄສ້ຕິ່ງ? ກະໄສ້ຕິ່ງມັນຕຶງ ໄສ້ຕິ່ງຕຶງ. ອໍ ມັນກະເນາະ ມັນທ້ອງຜູກ ມັນກະຕຶງ. ອີຫຼ້າກິນເຂົ້າເດີ. ຫຶ? ວ່າເນາະ ເດັກນ້ອຍກໍເປັນ ບໍ່ເປັນຫຍັງ ບໍ່ກິນເອົານ້ຳເອົານີ້ນະ. ຈັ່ງໃດ ຄືນ້ຳອັດລົມບໍ່ ຄືນ້ຳຊາ? ຄືບໍ່ເອົາ ໂອອິຊິ ນ້ຳໝາກພ້າວຫຍັງ ກິນໂລດ. ໄທ ອັນນີ້ມັນເປັນກົດໃດ ນີ້ສະບາຍ ມັນຊິບໍ່ ນາງຕູນນະກໍໄດ້. ດຽວຫາໃຫ້ລູກກິນຫຼາຍນ້ຳພວກອັດລົມອັດເລັມນີ້ນະ. ອັດລົມບໍ່ອັນນີ້? ອັນນີ້ມັນມີກົດ ອັນນີ້ ຕູນ ໂອອິຊິມັນ ຄູ່ ກິນໄດ້ບໍ່? ກິນແລ້ວຕ້ອງກິນເຂົ້າ ຄັນຊັ້ນລະມັນຊິເຈັບທ້ອງ. ເຈົ້າບໍ່ກິນເຂົ້ານະ ເຈົ້າກິນແຕ່ອີ່ຫຍັງ ຈັກກິນອີ່ຫຍັງ ອີ່ຢາຂະໜົມຫວຽດ. ຈະກິນບັດນີ້ນະເດີ. ອ່ະ ຊີມເບິ່ງເຈົ້າ. ຫຶ? ມີຫັ້ນແຫຼະກົດ. ເຖົ້າຕຸ້ຍນະ ບໍ່ກິນ ກິນບໍ່ໄດ້ ກິນບໍ່ໄດ້ ມັນຈຸກທ້ອງອີ່ຫຼອຍນັ້ນ ນັ້ນ ເວົ້າບໍ່ຟັງຊິໄດ້. ອັນນັ້ນໜຶ່ງເດີລູກ ກິນບໍ່ໄດ້ຫຼາຍດອກ. ຜູ້ໃດຜູ້ເປັນໂພດຢູ່ນະ. ມັນນັ້ນນະ ນີ້ແຫຼະມັນຈັ່ງຈຸກທ້ອງນັ້ນ. ໃສ່ ຂໍຊິມດູ. ກິນໄຂ່ລາວກ່ອນ. ໂອ້ ໂອ້ ບໍ່ໄດ້ ບໍ່ໄດ້ ອ່ະ. ໂອ້ຍ ກິນເລີຍ. ບໍ່ແຊບ ບໍ່ແຊບ. ໃຫ້ແມ່ ໃຫ້ແມ່ກິນ. ໄປ. ນີ້ຄືໝໍໃຫ້ມາ ມາຕິດຕາມເບິ່ງພີ່ນ້ອງ ໝໍເພິ່ນຊິຕິດຕາມເບິ່ງ. ຄັນວ່າເດັກນ້ອຍແລ້ວເຂົາກໍເນາະ ບັນພາກະ ໂອ້ຍ ແຕ່ຜູ້ໃຫຍ່ເຮົາຍັງວ່າ ຮະ ໄຂ່ລາວ ໄຂ່ລາວ ອ່ະ ແກະໄຂ່ລາວໃຫ້ແດ່. ໃສ່ ລອຍເຈັບໃນໃສ ບໍ່ ເຈັບໝ່ອງໃດ? ນອນບໍ່? ເຈັບໃນນີ້ ບໍ່ນອນ. ເຮີ້ຍ ເຊົາທ່ອນ ໄດ້ໄຂ່ລາວ ຕຳເລີຍ. ພອນນະລົງໄປຂາຍຕະຫຼາດບໍ? ມາແລ້ວກໍບໍ່ໄດ້ທັນມາ ລູກຢູ່ຕະຫຼາດເລີຍ ພໍ່ກັບລູກເຄື່ອງຫຼາຍເພິ່ນ. ເຄື່ອງຍັງບໍ່ໄດ້ຫຼາຍນະ ບໍ່ໄດ້ເອົາ ແຕ່ວ່າຕອນເຮົາໄປ. ພໍ່ສັ່ງຂອງຂ້ອຍ ກິນນະແມ່ລູກຊີ້ນນະ ກິນແລ້ວບໍ່ເຂົ້ານ້ຳນະ. ຈະເຮັດອີ່ຫຍັງກິນ? ໄອ້ນ້ອຍຍັງສັ່ງຕຳ. ຊິພາກັນໄປເລາະ ຫຼານເຈັບເລີຍ ພາກັນໄປເລາະ ອອກແຕ່ຄລີນິກເລີຍ ມາເລີຍ ພາເອົານຳຫຼານ ຊິໄປເລາະຕະຫຼາດ ເລາະທຸກມື້ກໍບໍ່ໄດ້ກິນຫຍັງ. ທຸລຽນໂລ 80 ບາດ ມັນຊິໄປເອົາມາ. ໂອ້ຍເນາະ. ໂອ້ ແມ່ນແລ້ວເນາະ ມື້ນີ້ວັນເສົາວັນຈັນ. ທັງມື້ຊິໄປມາເອົາວຽກໃໝ່ ກໍເລີຍບໍ່ໄດ້ໄປ ພາເອົານຳຫຼານ ຢ້ານຫຼານເຈັບ. ຕົກໃຈເລີຍເນາະ ຄັນວ່າລາວວ່າໃສ່ຕິ່ງໃຫ້ພ້າວຜ່າບໍ່. ໂອ້ຍ ເດັກນ້ອຍຊ້ຳເນາະ. ສັ່ງຕຳໃຫ້ລອຍແດ່. ຖ້າແມ່ນວ່າເປັນໃສ່ຕິ່ງເດັກນ້ອຍ ມັນບໍ່ຄືຜູ້ໃຫຍ່. ຕຳຕີນກັບຕຳຫອຍນັ້ນ. ມັນທ້ອງອືດ ອັນແນວຂີ້ຍາກ ອັນແນວພໍນີ້ ແນວຂີ້ຫົວແຂງນະບໍ່ ອັນນີ້ນະ ມັນຈະແມ່ນມຶງໄດ້ແນວພໍມັນຄັກ. ເອົາດູດກິນນ້ຳມັນກ່ອນ. ມາໃຫ້ຊ່ວງໃຫ້ເຊົາ ພີ່ນ້ອງເພິ່ນວ່າມາຕິດຕາມອາການ ມາຢູ່ເຮືອນພີ້ແຫຼະ ຄັນຢູ່ໂຮງໝໍກໍມັນຊຸນລະມຸນວຸ່ນວາຍ ມັນໃກ້ໆນີ້ແຫຼະ. ແຕ່ວ່າເຮົາມີໝໍຜູ້ຮູ້ຈັກຢູ່. ຫ້ວຍ ເຂົ້າໜຽວກໍຍັງມາຢູ່. ມາດູດກິນອີກ. ໄດ້ຕິດຕາມຄລິບໜ້າກໍແລ້ວກັນພີ່ນ້ອງເອີຍ ຊອກເຊົາໄວໆ ໄຄຢູ່ ຄັນວ່າມັນບໍ່ໄດ້ວ່າຊິເຖິງຂັ້ນຜ່າແລ້ວກໍໄດ້. ໃສ່ຢາຕິດຕາມກ່ອນ. ຜ່າກໍຂຶ້ນ.